ວິທີການຊື້ສິນຄ້າຈາກ Unilogin ຈາກປະເທດຂອງພວກເຮົາເຮັດແນວໃດ? ສິ່ງທຳອິດ ແລະ ສຳຄັນທີ່ສຸດແມ່ນໃຫ້ໄປທີ່ມຸມຂວາຂ້າງເທິງທີ່ມີຮູບທຸງຊາດ ແລ້ວຫາປະເທດຂອງພວກເຮົາໂດຍອະພິບາຍ. ໃຫ້ຄລິກເຂົ້າໄປ ແລ້ວໃນສ່ວນພາສາໃຫ້ເຮົາປະກອບໄວ້ເປັນພາສາອັງກິດ ແລະ ຕໍ່ມາໃນສ່ວນສະກຸນເງິນ ຖ້າຢາກປ່ຽນກໍສາມາດເລືອກສະກຸນເງິນອື່ນໄດ້ຕາມທີ່ມີຢູ່ນີ້. ສ່ວນຕົວຂ້ອຍຈະເອົາເປັນໂດລາສະຫະລັດ ແລ້ວກົດບັນທຶກ. ແລະ ຕອນນີ້ຂ້ອຍຈະສອນເຈົ້າວິທີການຊື້ສິນຄ້າ ແລະ ສິ່ງທີ່ເຈົ້າຄວນຄຳນຶງເຖິງ. ເຫັນບໍ່ ຢູ່ນີ້ມີສິນຄ້າຫຼາຍໆ ແລະ ມີຂໍ້ສະເໜີຫຼາຍຢ່າງ, ແຖມຍັງມີຢູ່ດ້ານເທິງອີກຫຼາຍ. ຈິງແລ້ວ ພວກເຮົາພົບຂໍ້ສະເໜີສິນຄ້າຢູ່ນີ້ ແລະ ຍັງມີປະເພດສິນຄ້າຕ່າງອີກ, ແຕ່ສິ່ງທີ່ພວກເຮົາຈະເຮັດແມ່ນເອົາສິນຄ້າຕົວຢ່າງມາໜຶ່ງຢ່າງ, ແລ້ວຂ້ອຍຈະສອນເຈົ້າວ່າຄວນເບິ່ງຫຍັງບ້າງ. ອັນດັບທຳອິດ ພວກເຮົາຈະເລືອກສິນຄ້າສຸ່ມມາໜຶ່ງຢ່າງ. ພວກເຮົາຈະເລືອກສິນຄ້ານີ້ທາງດ້ານຂວານີ້, ຢູ່ນີ້ມັນປາກົດຂຶ້ນ ແລະ ພວກເຮົາຈະເບິ່ງລາຍລະອຽດວ່າມີຫຍັງ. ອັນດັບທຳອິດ ຢູ່ດ້ານຊ້າຍ ພວກເຮົາຄວນເບິ່ງຮູບພາບເພື່ອເບິ່ງວ່າມັນກົງກັບຄຳອະທິບາຍຂອງສິນຄ້າຫຼືບໍ່, ຊຶ່ງຢູ່ນີ້ນີ້ລະ. ຈົ່ງຈຳໄວ້ເທື່ອ ໃຫ້ສັງເກດຫົວຂໍ້ຂອງສິນຄ້ານີ້ໃຫ້ດີ, ເພາະບາງຄັ້ງເຈົ້າອາດຈະສັບສົນໄດ້. ໝາຍຄວາມວ່າອາດຈະເປັນໄປໄດ້ວ່າຢູ່ນີ້ເຂົາສະແດງແຄມເດເຮລໃຫ້ເຫັນ, ແຕ່ຈິງແລ້ວບໍ່ໄດ້ຂາຍແຄມເດເຮລ, ແຕ່ຂາຍແບັດເຕີຣີນີ້ແທນ. ດັ່ງນັ້ນມັນສຳຄັນຫຼາຍທີ່ຈະແຍກໃຫ້ອອກ, ເພາະບາງຄັ້ງຄົນຈະຮູ້ສຶກຖືກຫຼອກເພາະເຫັນສິນຄ້າໃນຮູບແລ້ວໄດ້ອີກຢ່າງໜຶ່ງ, ແຕ່ເປັນເພາະບໍ່ໄດ້ອ່ານສ່ວນຫົວຂໍ້ນີ້ໃຫ້ດີ. ຕໍ່ມາກໍຈົ່ງຈຳໄວ້ດ້ວຍວ່າເມື່ອເຮົາຄົ້ນຫາສິນຄ້າໃນ Unilogin ໃນເວລາທີ່ເຮົາເຫັນລາຄາ, ມັນຈະສະແດງລາຄາທີ່ຕ່ຳທີ່ສຸດທີ່ມີຢູ່. ຂ້ອຍໝາຍເຖິງຫຍັງ? ໝາຍຄວາມວ່າເມື່ອເຈົ້າເຂົ້າໄປໃນປະກາດສິນຄ້າ, ເຈົ້າຈະສັງເກດເຫັນວ່າຖ້າຂ້ອຍປ່ຽນສີຂອງສິນຄ້າ ຫຼື ສະເປັກ, ຈະເຫັນວ່າບາງຢ່າງລາຄາແພງກວ່າອີກບາງຢ່າງ. ຕົວຢ່າງເຊັ່ນ, ອັນນີ້ລາຄາ 15 ກັບ 22, ແຕ່ອີກອັນໜຶ່ງ 66 ກັບ 26. ນີ້ແມ່ນເຫດຜົນທີ່ກ່ອນທີ່ຈະຮູ້ວ່າລາຄາເທົ່າໃດ, ເຈົ້າຕ້ອງເລືອກໃຫ້ຊັດເຈນກ່ອນວ່າຈະເອົາສິນຄ້າແບບໃດ ຫຼື ຂະໜາດໃດ ເພື່ອຮູ້ລາຄາສຸດທ້າຍ. ຕໍ່ມາ, ເມື່ອເຈົ້າອ່ານ ແລະ ເບິ່ງທຸກຢ່າງແລ້ວ, ໃຫ້ເຈົ້າໄປທີ່ສ່ວນລຸ່ມທີ່ມີການລົງຄວາມຄິດເຫັນ. ແລະ ສິ່ງສຳຄັນຢູ່ນີ້ກໍຄືຄວນມີຢ່າງໜ້ອຍ 4.5 ດາວ ແລະ ກໍຫວັງວ່າຈະມີຄວາມຄິດເຫັນຫຼາຍ. ຕົວຢ່າງເຊັ່ນ, ຢູ່ກໍລະນີນີ້ມີພຽງແຕ່ 15 ຄວາມຄິດເຫັນ, ຂ້ອຍແນະນຳໃຫ້ມີຢ່າງໜ້ອຍ 30 ຫຼື ແມ່ນ 50 ຄວາມຄິດເຫັນ ເພື່ອໃຫ້ແນ່ໃຈວ່າແມ່ນມີຄົນຈິງທີ່ຊື້ສິນຄ້າເຫຼົ່ານີ້. ດຽວນີ້ພວກເຮົາຈະກົດທີ່ບອກວ່າເບິ່ງເພີ່ມ ແລະ ທີ່ນີ້ພວກເຮົາຈະກອງຄົ້ນດ້ວຍໄອຄອນຮູບພາບນີ້ເພື່ອອ່ານ ແລະ ເບິ່ງ, ໂດຍສະເພາະຮູບພາບຈິງຂອງສິນຄ້າ, ເພາະວ່າຮູບພາບທີ່ປາກົດຢູ່ດ້ານເທິງຂອງໜ້າ Unilogin ແມ່ນຮູບທີ່ຖືກແກ້ໄຂທີ່ເບິ່ງດີຫຼາຍ, ໃນຂະນະທີ່ຮູບພາບຈາກຄວາມຄິດເຫັນຢູ່ນີ້ແມ່ນຮູບຈິງຂອງລູກຄ້າທີ່ໄດ້ຊື້ສິນຄ້ານີ້ໂດຍສະເພາະ. ດັ່ງນັ້ນທີ່ນີ້ພວກເຮົາສາມາດເຫັນຫຼາຍຂຶ້ນເມື່ອທຽບກັບຢ່າງອື່ນ, ຕົວຢ່າງເຊັ່ນ ຢູ່ກັບມື ວ່າຂະໜາດຈິງຢູ່ໃນໂຕະແມ່ນແນວໃດ ແລະ ໂດຍລວມ ພວກເຮົາເຫັນລາຍລະອຽດແຕ່ລະຢ່າງວ່າມັນເປັນແນວໃດຈິງ. ເມື່ອເຈົ້າເລືອກສິນຄ້າທີ່ຕ້ອງການໄດ້ແລ້ວ, ດຽວນີ້ພວກເຮົາຈະໄປທີ່ສ່ວນຂວາມືເພື່ອດຳເນີນການຊື້ສິນຄ້າ. ດຽວນີ້ ທີ່ນີ້ເຈົ້າຕ້ອງແນ່ໃຈກ່ຽວກັບຄົນທີ່ຂາຍໃຫ້ເຈົ້າ. ສິ່ງທີ່ເຈົ້າສາມາດເຮັດໄດ້ຄືກົດຄລິກເທິງນັ້ນ, ແລ້ວເຈົ້າຈະໄປທີ່ຮ້ານ ຫຼື ສິນຄ້າອື່ນທີ່ຄົນນີ້ຂາຍ. ສິ່ງທີ່ເຈົ້າສາມາດເຮັດໄດ້ຄືກວດເບິ່ງຢູ່ບ່ອນນີ້ວ່າມີຄຳວິຈານດີຫຼາຍ ຫຼື ຄຳວິຈານບໍ່ດີຢູ່ລະດັບທົ່ວໄປ, ເພາະຄົນນີ້ບໍ່ໄດ້ຂາຍສິນຄ້ານີ້, ແຕ່ຍັງຂາຍສິນຄ້າອື່ນຫຼາຍ ແລະ ແນ່ນອນວ່າຄວນຈະມີຄຳວິຈານທົ່ວໄປທີ່ດີ. ຕໍ່ມາ, ສິ່ງນີ້ຈະປາກົດຂຶ້ນຕາມສະຖານທີ່ທີ່ເຈົ້າຢູ່, ພຽງແຕ່ກົດຄລິກເທິງນັ້ນ, ແລ້ວສິ່ງທີ່ຈະເຮັດຕໍ່ໄປຄືເລືອກປະເທດ. ຕໍ່ມາ, ເຈົ້າຈະເລືອກຕາມສະຖານທີ່ທີ່ເຈົ້າຢູ່. ຈື່ຈຳໄວ້ວ່າຕາມສະຖານທີ່ທີ່ເຈົ້າຢູ່, ຢູ່ດ້ານຊ້າຍມືທີ່ມີລາຄາ, ອາດຈະມີພາສີບາງຢ່າງລວມຢູ່ນຳ, ກໍຕາມສະຖານທີ່ທີ່ເຈົ້າຢູ່. ຕໍ່ມາ, ຢູ່ດ້ານລຸ່ມຈະປາກົດລາຄາຄ່າສົ່ງ. ໃນກໍລະນີນີ້ມັນຟຣີແບບສົມບູນ, ແຕ່ບໍ່ມີລະຫັດຕິດຕາມສິນຄ້າ, ໝາຍຄວາມວ່າ ພວກເຂົາຈະບໍ່ສາມາດຕິດຕາມສິນຄ້າໄດ້ເພື່ອຮູ້ວ່າຢູ່ສ່ວນໃດຂອງໂລກ ຫຼືວ່າມັນມາຮອດເມືອງຂອງພວກເຂົາແລ້ວ ຫຼືແມ່ນມາຮອດບ້ານຂອງພວກເຂົາແລ້ວບໍ່. ດັ່ງນັ້ນ, ຂ້ອຍແນະນຳໃຫ້ເຈົ້າຊື້ສິນຄ້າທີ່ມີທາງເລືອກຕິດຕາມສິນຄ້າດີກວ່າ. ອັນນີ້ງ່າຍ, ເຈົ້າຫາດູ, ເຂົ້າໄປ ແລະ ໃນຕອນທີ່ເຈົ້າເລືອກສົ່ງຟຣີ, ມັນຄວນຈະປາກົດວ່າລວມການຕິດຕາມສິນຄ້າດ້ວຍ. ຕໍ່ມາ, ຢູ່ນີ້ມັນຈະປາກົດວັນທີ່ສິນຄ້າຈະມາຮອດບ້ານເຈົ້າ ຫຼື ສະຖານທີ່ທີ່ເຈົ້າເລືອກໄວ້ເພື່ອຮັບສິນຄ້າ. ຫຼັງຈາກນີ້, ຖ້າເຈົ້າຕ້ອງການ, ເຈົ້າສາມາດປ່ຽນຈຳນວນໄດ້ເຊັ່ນກັນ. ເຈົ້າສາມາດເລືອກຈຳນວນສິນຄ້າທີ່ເຈົ້າຕ້ອງການ. ເຈົ້າສາມາດເພີ່ມຈຳນວນຢູ່ນີ້ ແລະ ຕາມທີ່ເຈົ້າຕ້ອງການ, ກໍສັ່ງເລີຍ. ຂ້ອຍຈະປະຢັດໄວ້ໜຶ່ງ ແລະ ກົດຊື້ດຽວນີ້. ເມື່ອຂ້ອຍກົດຊື້ດຽວນີ້ແລ້ວ, ມັນຈະປາກົດໜ້ານີ້. ຢູ່ນີ້ຈະປາກົດທີ່ຢູ່ສົ່ງສິນຄ້າ. ມັນຖືກປິດໄວ້ເພາະເປັນທີ່ຢູ່ສ່ວນຕົວຂອງຂ້ອຍ ແລະ ຂ້ອຍສາມາດກົດປ່ຽນໄດ້ ເພື່ອປັບທີ່ຢູ່ໃຫ້ກັບສະຖານທີ່ທີ່ຂ້ອຍຢູ່. ຕໍ່ມາ ໃນສ່ວນຂອງວິທີການຈ່າຍເງິນ, ແຕ່ວ່າເຈົ້າຢູ່ໃສ, ມັນປາກົດທາງເລືອກເພີ່ມບັດເຄຣດິດ ຫຼື ບັດເດບິດ ຫຼື ວິທີການຈ່າຍເງິນອື່ນ. ອັນນີ້ກໍແລ້ວແຕ່ສະຖານທີ່ຂອງເຈົ້າຢ່າງທີ່ຂ້ອຍໄດ້ບອກ ແລະ ຢ່າງທີ່ເຈົ້າເຫັນຢູ່ນີ້ມີທາງເລືອກໃສ່ລະຫັດໂປຣໂມຊັນ. ໃນຄຳອະທິບາຍຂ້ອຍຈະປະກາດໄວ້ໃຫ້ເຈົ້າອັນໜຶ່ງ ຖ້າຂ້ອຍສາມາດເຂົ້າເຖິງມັນໄດ້ ແລະ ຕໍ່ມາຢູ່ສ່ວນສະຫຼຸບນີ້ຈະປາກົດລາຄາຄ່າສົ່ງ. ອັນນີ້ແນ່ນອນປ່ຽນແປງ ແລະ ເພີ່ມຂຶ້ນເພາະຂ້ອຍເລືອກສິນຄ້າທີ່ຖືກຢ່າງດຽວ. ດັ່ງນັ້ນຂ້ອຍແນະນຳໃຫ້ເຈົ້າເຮັດຄືກັນ ແມ່ນໄປເລືອກສິນຄ້າຫຼາຍຢ່າງແລ້ວເພີ່ມເຂົ້າໃນກະຕ່າ. ແລະ ເມື່ອເຈົ້າເພີ່ມສິນຄ້າຫຼາຍຢ່າງແລ້ວ, ຄ່າສົ່ງກໍຈະຫຼຸດລົງແນ່ນອນ ແລະ ນັ້ນຈະເຮັດໃຫ້ຄ່າໃຊ້ຈ່າຍບໍ່ສູງເກີນໄປ. ດັ່ງນັ້ນສິ່ງທີ່ເຈົ້າສາມາດເຮັດໄດ້ຄືເວົ້າກັບໝູ່ ຫຼື ຄອບຄົວທີ່ຢາກສັ່ງຊື້ຂອງຈາກອູນິລາພຽງ ໃຫ້ພວກເຂົາສັ່ງພ້ອມກັນໃນຄັ້ງດຽວ ເພື່ອໃຫ້ຄ່າສົ່ງຫຼຸດລົງຢ່າງຫຼວງ ຫຼື ອາດຈະຄົງທີ່ເທິງ, ແຕ່ແນ່ນອນວ່າເມື່ອມີສິນຄ້າຫຼາຍຢ່າງກໍຄຸ້ມຄ່າກວ່າໃນການຊື້. ເມື່ອຊື້ສິນຄ້າແລ້ວ ໃຫ້ກົດສັ່ງຊື້. ຫຼັງຈາກໄດ້ເລກຕິດຕາມ, ເຂົ້າໄປທີ່ເວັບໄຊ ເຮວທິເລງເຢບະ ຕາມທີ່ປາກົດຢູ່ຂ້າງເທິງ. ໃສ່ເລກຕິດຕາມການສັ່ງຊື້ຂອງທ່ານເພື່ອຕິດຕາມສິນຄ້າວ່າຢູ່ໃສ, ຢູ່ຈຸດໃດ, ມາຮອດປະເທດ ຫຼື ບ້ານແລ້ວບໍ່. ຕ້ອງສັງເກດໃຫ້ດີເພື່ອໃຫ້ແນ່ໃຈວ່າສິນຄ້າທີ່ສັ່ງມາຮອດຈິງ. ເຊັ່ນດຽວກັນ, ຖ້າສິນຄ້າບໍ່ມາຮອດບ້ານ ຫຼື ສະຖານທີ່ເຈົ້າເລືອກ, ເຈົ້າສາມາດຮ້ອງທຸກໄປຫາອູນິລາພຽງ ແລະ ເຂົາຈະຄືນເງິນໃຫ້ເຈົ້າແນ່ນອນ, ແຕ່ເຈົ້າຕ້ອງຄອຍສັງເກດວັນທີສົ່ງມາຮອດໃຫ້ດີ. ຈື່ໄວ້ວ່າອັນນີ້ມັນຂຽນວ່າສົ່ງມາຮອດຊ້າສຸດໃນວັນທີ 5 ເດືອນພຶດສະພາ. ດັ່ງນັ້ນເມື່ອເຖິງເດືອນພຶດສະພາ ລໍຖ້າວັນທີນັ້ນ ແລະ ເມື່ອຮອດວັນທີນັ້ນແລ້ວ, ຖ້າສິນຄ້າເຈົ້າຈາກຜູ້ຂາຍນີ້ຍັງບໍ່ມາຮອດ, ເຈົ້າຮ້ອງທຸກເພື່ອໃຫ້ເຂົາຄືນເງິນໃຫ້ເຈົ້າ. ເຈົ້າຊ່ວຍບອກຂ້ອຍໄດ້ບໍ່ວ່າສິ່ງນີ້ມັນມີຕົ້ນກຳເນີດມາຈາກໃສກັນແທ້ ຫຼື ມັນຖືກສ້າງຂຶ້ນມາແນວໃດ?